ຈັກຊິເວົ້າຫຍັງ. ມາຂອງໃດນີ້ ງົວເຕັມນີ້ ງົວໃຜໃສ່ແຖວນີ້ນະບໍ່? ງົວພໍ່ບ້ານ. ງົວພໍ່ບ້ານ. ເອີ ວ່າແລ້ວດິນລາວ ລາວກໍປ່ອຍໄປເລີຍແລ້ວ ເຊາະໄປທາງເນາະ. ມີແຕ່ເຮົາເຮັດຮົ້ວເອົາຫັ້ນແຫຼະ ຄັນວ່າເຄື່ອງປູກກະເບິ່ງເອົາເດີ ລາວກໍຊິວ່າແຫຼະ. ເອົາເລີຍ. ລົດໃຜນະ? ລົດຄຳ. ເຂົາຊິໄປໃສເນາະ? ຍ້າຍກັບນ້ອງສາວນີ້. ຍ້າຍກັບນ້ອງສາວ ຂີ່ລົດ. ຊິງບໍ່? ຊິງ. ໄດ້ແນວນີ້ ແນວໃດແນວນີ້. ນ້ອງໂອເຫັນບ່າວລາວແລ້ວຍິ້ມໄດ໋. ເຮັດໄດ້ຊະ. ໄຫ້ລາວຕິ ໄຫ້ໄດ້ໄໝ? ໄຫ້ບໍ່ເປັນດອກ. ຖາມ ມາລຳຫຼັງ. ຖາມອີ່ຫຍັງ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ງຽບເບິດມື້ເນາະ ມື້ນີ້ກໍດີ ຍັງບໍ່ໄດ້ລົງຄລິບຢູ່ ໄປວຽກ ຈົນ 4 3 ໂມງແລງແຫຼະ. ຫາກະມາ ຫາກະມາແຕ່ທຳທຸລະເຮົາຫັ້ນແຫຼະ ພີ່ນ້ອງເອີຍ. ທຸລະສ່ວນໂຕ. ໄປທຳທຸລະສ່ວນຕົວມາ. ມື້ນີ້ກໍເຂົ້າມາທາງນີ້ແຫຼະ ຊ່າງເພິ່ນກໍຫາກະມາເນາະ ກໍມາເບິ່ງເຮືອນເບິ່ງຫຍັງນີ້ແຫຼະ. ຢ່າງຊ່າງກໍເພິ່ນໄປວຽກເພິ່ນນຳມື້ນີ້. ເຮົາມາເຮົາກໍແບບເລີຍເຂົ້າໄປຊື້ສີຫັ້ນນະເນາະ ໄປຊື້ສີມາແດ່ມື້ນີ້ນະ. ເຂົ້າໄປຊື້ສີຢູ່ເຊໂນ. ເຊໂນ. ຊື້ສີມາແຕ່ເຊໂນເນາະ. ໄປ ໄປເອົາ. ຊ່າງຫາກະແກນ ເອີ ມາພໍດີ ພວກບານ ພວກວົງກົບນີ້ເຂົ້າມາ ພີ່ນ້ອງເອີຍເນາະ. ແລ້ວກໍຊິໃຫ້ທາງອັນ ພໍດີນ້ອງເພິ່ນຍ່າງມາແຕ່ພຸ້ນ ໃຫ້ມັນຍົກສີລົງມາເລີຍນະ. ຄືບໍ່ຖ່າຍຂອງເຈົ້ານຳ? ເອົ້າ ຖ່າຍໃຫ້ຂ້ອຍຖືສອງເບື້ອງ ເຈົ້າຊິເຮັດແນວໃດ? ເອົາ ເປີດໃຫ້ຂ້ອຍແດ່ຊະ. ເອີ ຄືຊິແນ່ນອນແທ້ ຂ້ອຍເປີດຖ່າຍ. ສ່ວນຕົວຂອງເພິ່ນເນາະ. ໂອເຄ. ຮ້ອນໆໄດ໋ ເຮົາກໍຂີ້ຮ້ອນຂະໜາດເລີຍຕອນນີ້ກໍດີ ເຫື່ອອອກເຕັມໂຕ. ຢ່າເວົ້າ ຢ່າເວົ້າຂີ້ຮ້ອນ ອາກາດມັນຮ້ອນ ເຫື່ອຍ້ອຍ. ເອົາດິ ເອົາດິ. ຂາຕັ້ງກ້ອງກໍບໍ່ໄດ້ຖືນີ້ ເພາະວ່າເຮົາມາແຕ່ຂ້າງນອກ ຍັງບໍ່ໄດ້ເຂົ້າເຮືອນເລີຍ. ດຽວເອົາອັນສອງກ່ອງນີ້. ສະບາຍດີ ສະບາຍດີໃໝ່ດູຫານ້ອງໂອ. ສະບາຍດີ. ໂດຍ. ສອງກ່ອງ ສີ ອັນນັ້ນບໍ່ແມ່ນ ອັນນະ ກ່ອງນີ້ ສອງກ່ອງນັ້ນລະ. ເອີ ກ່ອງໂຟມນີ້. ກ່ອງສີມາໃຫ້ຊ່າງກ່ອນ. ມີຈັກຕຸກເດ້ນີ້ເນາະ? ມີຢູ່ຫົກ ອໍ ພີ່ນ້ອງເອີຍ ຫົກກະຕຸກ. ຮ້ອນອີ່ຫຼີ. 12 ອັນນີ້ສອງແກັດ. ເອົາບາດດຽວລະບໍ່? ບາດດຽວ. ໂອ້ຍ ວ່າພໍ່ແພດຊິໄດ້ຊ່ອຍ ບໍ່ໄດ້ຊ່ອຍຊ້ຳ. ພໍ່ແພດຢາກຊ່ອຍອີກ. ແມ່ນ ວ່າຊິເອົາຄົນລະແກັດວ່າກີ້ນີ້. ທຳມະດານີ້ ກຳໃຫຍ່ຢູ່ດອກ ກຳໃຫຍ່ ແຂງແຮງຢູ່ດອກ. ມື້ນີ້ ເອີ ມື້ນີ້ບໍ່ໄດ້ຊື້ນ້ຳເຂົ້າມາເນາະ ເພາະວ່ານ້ຳກໍເບິດໄປຈັກ ນ້ຳມັນກິນເບິດ. ຫາກະມານີ້ ຍັງວ່າແຫຼະ ເຮົາຍັງບໍ່ໄດ້ເມືອຮອດເຮືອນນະ ເພາະກະຕຸກນ້ຳກໍຢູ່ເຮືອນພຸ້ນເດີ ພີ່ນ້ອງເອີຍ. ທາງເພິ່ນກໍຫາທີ່ເຂົ້າມາເນາະ. ພາເຂົ້າໄປ ພາເຂົ້າໄປ ພາຈົນໝົດ. ຊິທາເລີຍຊະບໍ່? ທາໂລດແຫຼະ. ເລີ່ມແລກເລີຍ ທາຕົວນັ້ນກ່ອນເຖາະ. ຊ່າງກໍສີ່ມືແລ້ວ. ທາຕົວນັ້ນກັບທາຕົວນີ້ກ່ອນ. ໂອ້ ໄດ້ຊື້ແລ້ວນີ້. ເພິ່ນເລາະແລ້ວຈັ່ງເພິ່ນບໍ່ໄດ້ມາ. ເຈາະນີ້ ເຈາະນີ້ ເພິ່ນຊິຂຶ້ນໄປແທກຫຼັງຄາ. ສີ່ມືຢ່າງດຽວ ຊ່າງເລາະເຫັນແລ້ວ. ແທກຫຼັງຄາອີກບໍ່? ເຮົາຍັງບໍ່ແລ້ວບໍ່? ຫຼັງຄາ ຫຼັງຄາ ຍັງບັນຊາຍ ໃສ່ຂ້າງໃດ? ຂ້າງແລ້ວມັນນີ້ບໍ່? ຊາຍຂ້າງໆພີ້. ແຜ່ນຫຍັງ? ຍັງບໍ່ທັນໄດ້ສັ່ງເດ້. ເອີ ກໍບໍ່ທັນໄດ້ສັ່ງ. ແນ່ລາວ ຂ້ອຍຍັງບໍ່ທັນໄດ້ສັ່ງ ເພາະວ່າ ຍັງບໍ່ໄດ້ຄິດເລີຍ. ຍັງບໍ່ຮູ້ລາຄາຊ້ຳ. ລາຄາ ຂ້ອຍຍັງບໍ່ຮູ້ລາຍລະອຽດຊ້ຳ ແຕ່ຮູ້ແຕ່ວ່າ 4 ແມັດ 20 5 ແມັດ 50. ຮ້ານເຂົາຊິຄິດໃຫ້ເລີຍໃດ໋ ເຂົາຊິຮູ້ແມ່ນບໍ່? ແມ່ນ ແຕ່ວ່າ ເຂົາເຈົ້າຊິຄຳນວນໃຫ້ເນາະ ເຂົາຊິຮູ້ ແລ້ວເຂົາຄຳນວນໃຫ້ເລີຍ. ເຮົາຕ້ອງເຂົ້າໄປຖາມເງິນຮ້ານເຂົາກ່ອນວ່າ ແຜ່ນເທົ່າໃດ ມີລາຄາເທົ່າໃດແດ່ນະ ເຮົາຈັ່ງຊິແຈ້ງຜູ້ໃຫຍ່ເພິ່ນໄປແນວນີ້ນະ. ແຈ້ງອີກຮອບໜຶ່ງ ເພາະວ່າເງິນຍັງຢູ່ໃນອາກາດຜູ້ໃດ ເງິນ ຂະໜາດຄ່າຊ່າງນີ້ຍັງບໍ່ທັນໄດ້ໄດ້ເດ້ດຽວນີ້. ມັນໃກ້ຊິສຳເລັດເລີຍ ມາແຈ້ງລ່ວງໜ້າໂລດເດີ. ບໍ່ ຊິແລ້ວມັນຈັ່ງແຈ້ງໄດ້ບໍ່ລາວ ວ່າຄ່າຊ່າງຕິດໄວ້ກ່ອນ. ບໍ່ ແນວນີ້ເດີ ແນວນີ້ເດີ ດີບໍ່ດີນະ ຂ້ອຍຢ້ານເພິ່ນໃຫ້ເທພື້ນກ່ອນພຸ້ນຫຼາຍກວ່າ. ຮະ? ຢ້ານໃຫ້ເທພື້ນກ່ອນ ເທພື້ນເທຄານຫັ້ນ. ເທຄານກ່ອນ ເພື່ອນັ້ນມາ ເອົາສິ່ງມາ ມັນກໍຊິໄດ້ເຮັດຢູ່ແລ້ວ. ເທພື້ນກໍໄລ່ລົດເຫຼັກ ເຈົ້າຄົນມາ ໄລ່ລົດເຫຼັກ ເຫຼັກນີ້ເດີ 4 4 16 4 4 16 16 20. ເຫຼັກ 10 ບໍ່? ເຫຼັກ 10 20 ເຫຼັກ ເຫຼັກ 6 ເຫຼັກ 60 ຂຽນມາເລີຍ. 30 ແລ້ວເນາະ. ເອີ 30 ເຊັນນະ. ລວດມັດໜຶ່ງ ລວດສອງມັດ. ມັດໜຶ່ງບໍ່ພໍເດ້ ມັດໜຶ່ງຊິໄດ້ ມັດໜຶ່ງໃຊ້ຊ່ຳນີ້ຊິ. ບໍ່ ມັດໜຶ່ງເອົາໄດ້ ເອົາຕົວມັນໄປຊັ່ງເປັນໂລນັ້ນ. ໂລໜຶ່ງ ເອົາໂລໜຶ່ງ. ເອົາໂລໜຶ່ງໂລ. ໂລໜຶ່ງ. ເອົາໂລໜຶ່ງ. ເອົາເປັນໂລນະແມ່ນ. ໂລນະແມ່ນ. ເຮົາໄປຊື້ມັດລະພັນ ມັດລະ 20 25 ນັ້ນແມ່ນບໍ່ໄດ້. ໂອ້ ມັດໃຫຍ່ ມັດ 40 ໄດ້ຍ່າເອີຍ. ມັດໃຫຍ່ບໍ່? ໂອ້ ກູ ມັດໃຫຍ່ນະມັນຊິເຫຼືອ. ເອີ ມັດໃຫຍ່ມັດນ້ອຍບໍ່? ເອົາໂລໜຶ່ງ. ເຫຼັກ 10 20 ເຫຼັກປອກ 10 ເຫຼັກປອກ ມັດ ເອົາມາເຂົ້າບໍ່ເດນີ້. ເອົາບ່ອນດຽວເລີຍແຫຼະ ເອົາບ່ອນດຽວເລີຍແຫຼະ. ໂອ້ ຮ້ານຫັ້ນເລີຍບໍ່? ມັນມີເບິດເນາະ. ເຂົາສັ່ງມາທີດຽວເນາະ. ລາຄາມັນກໍຊິຫຼຸດກ່ອນແດ່ ຈົບບາດດຽວ. ປູນກໍມີເນາະຢູ່ຫັ້ນເນາະ. ໂອ້ຍ ຂອງຮ້ານ ຄົບສຸດ ຄົບວົງຈອນ. ເສື້ອ ໃສ່ເທິງໄດ້ເສື້ອ ເສື້ອແຂນຍາວນະ. ເສື້ອ ເພິ່ງໄວ້ນັ້ນເນາະ ມັນບໍ່ເໝັນບໍ່? ມາແຕ່ໃສເກາະເດີ? ມາແຕ່ໃສ? ມາແຕ່ໃສ? ໃຜຄືວ່າຊິໄປເກັບຮາກໄມ້ຊ່ອຍ? ອັນນະ ບ່າວວຽງໄປໃສ່ຢາອີກແລ້ວ ບ່າວວຽງນີ້ເນາະ. ໃສ່ຢາແນວໃດ? ບ່າວວຽງໄປພຸ້ນບໍ່ ບ່າວວຽງນະ? ຢູ່ນີ້ແຫຼະ ຊິໄປທາງໃດຫັ້ນນະ ຢູ່ນີ້ຫັ້ນ. ດຽວກໍຢາກໄປແລ້ວ. ຢາກໄປຢູ່ບໍ່? ມື້ຄືນນີ້ໄດ້ໄປເຍືອງຢູ່ບໍ່? ນອນຈັກໂມງມື້ຄືນ? ວ່າຈະເມືອແລ້ວກໍເອົາຫຼິ້ນນຳນາໄປດຽວ. ແຕ່ຫົວຄ່ຳ ມານອນ ນອນແຕ່ຫົວຄ່ຳ. ໄປຫຼິ້ນຢູ່ພຸ້ນບໍ່? ໄປຫຼິ້ນນຳສາວອັນມວຍບໍ່? ໄດ້ຊວນຜູ້ສາວໄປເຍືອງບໍ່? ຊວນແຕ່ບໍ່ໄປ. ກິນເຂົ້າທ່ຽງກັບຫຍັງນີ້? ໄດ້ຫຍັງກິນເຂົ້າທ່ຽງ? ບໍ່ໄດ້ກິນ ບໍ່ຢາກ. ເຮັດຫຍັງກິນ? ໝາເຂົ້າ. ຮະ? ໝາເຂົ້າ. ບໍ່ ມື້ເຊົ້ານີ້ກິນເຂົ້າກັບຫຍັງຊະ? ກິນເຂົ້າກັບທອດໄຂ່. ທອດໄຂ່. ຕອນທ່ຽງນີ້ຍັງບໍ່ມີກັບບໍ່? ບໍ່ຢາກຕອນທ່ຽງ. ໂອ້ ກິນມື້ສອງຄາບບໍ່? ເຊົ້າແລງບໍ່? ຂ້ອຍຄິດວ່າເຈົ້າໄປຫາໜໍ່ໄມ້ໄດ້ມື້ນີ້ນະ. ບໍ່ໄດ້ໄປ. ມື້ສອງຄາບ. ສົງໄສນັ້ນ ອີ່ຫຍັງວະ? ອີ່ຫຍັງ? ມີແຕ່ຊິເອົາອັນນັ້ນແຫຼະມາໃຫ້ນ້ອງເພິ່ນ. ອີ່ຫຍັງນີ້ນະ? ໃຫ້ເບິ່ງນຳນີ້. ເບິ່ງຫຍັງ? ຈັກແລ້ວວ່າຊິເອົາຫຍັງລະ. ບໍ່ແລ້ວກໍໂຕທີ່ເຮົາຊື້ມາຫັ້ນແຫຼະ. ມື້ນີ້ເດ້ ຊື້ຂອງມາຝາກ ໄປຕະຫຼາດຫັ້ນແຫຼະ ເລີຍຊື້ຂອງມາຝາກ. ຂ້ອຍຍັງບໍ່ຮູ້ເລີຍ. ອ້າວ ໄປນຳກັນບໍ່ຮູ້ບັດນີ້. ກັບຊ້ຳພໍ່ລູກແຝດແປກແລ້ວ ໄປນຳກັນເບິດມື້ ບໍ່ຮູ້ວ່າບ່າວລາວຊິເຮັດເຮືອນຊື້ດິນ. ເອົ້າ ໃຜ? ເອົ້າ ພໍ່ລູກແຝດ. ໃຜຊິຮູ້ເນາະ ກໍບໍ່ໄດ້ບອກ ກໍບໍ່ໄດ້ເວົ້າກັນເນາະ ເວົ້າກໍເວົ້າເລື່ອງອື່ນ. ລາວຊິເຮັດວຽກຈັ່ງນີ້ບໍ່ ຫຼືຈັ່ງໃດ? ເອົາ ຄືວ່າຈົບຄລິບໄປແລ້ວ. ໂອ້ ເມື່ອກີ້ນີ້ບໍ່? ຍັງ ຍັງບໍ່? ແມ່ນ ສາຍເຂົ້າແລ້ວມັນຕັດໄປກີ້ນີ້. ເອົາ ສະບາຍດີພີ່ນ້ອງເອີຍ. ເອົາລູກ ອ່ະ ກະຊິວ່າແນວໃດດີ? ບ້ານໃດ? ບ້ານໃດ? ບ້ານດຽວກັນນີ້ແຫຼ້ວ. ບໍ່? ເອີ ເອີ ເອົາລະເດີ ບ່າວຈ່ອຍ ບາດນີ້ ຊ່າງຖາມ ເອີ ຊ່າງເດືອດຊິ ເອີ ຄືບໍ່ເຄີຍເຫັນ ຄືບໍ່ເຄີຍເຫັນລາວອະ. ຄຸຍຈ້ອຍຄົນບ້ານໃດກໍ ອັນນີ້ ນີ້ ມັນເດືອ ເອີ ຄືກັນເນາະ. ຄ້າຍໆຄືກັນເນາະ. ມີຄົນຄືແລ້ວ ມີຄົນຄືອີກຕິ. ເອີ ແລ້ວ ໂອ້ຍ ຄັນມັນຍັງຢູ່ ມັນໄວໆໄທນີ້ ຜູກແຂນກັນເລີຍ. ເອົາແລ້ວ ເປັນສ່ຽວກັນເລີຍບໍ່? ເປັນນ້ອຍເຕ້ຍກັນວ່າ ຜູ້ໃດລະ? ຕາຖືດູ ຊິໄປເອົາຂອງມາໃຫ້. ຂ້ອຍເອີ້ນບັກເຕ້ຍ ຄົນຄືອັນເນາະ ເອີ້ນເຈົ້າເຕ້ຍອີກ ເຈົ້າກໍເຕ້ຍອີກ. ໂອ້ຍ ຖືໃຫ້ແດ່ ເວົ້າ ອັນນີ້ກໍບໍ່ມີຂາ ບໍ່ມີຂາ ມັນຖືບໍ່ໄດ້ເດີ. ເອົາ ຂອງຝາກໜຸ່ມໂອຕິ. ແມ່ນຫຍັງເດ້ບາດນີ້ໜຸ່ມໂອ? ບ່າວລາວໄດ້ຫຍັງເດ້ມາຝາກມາຕ້ອນເຈົ້າບາດນີ້? ຖ້າເບິ່ງ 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 ຖ້າລຸ້ນນຳກັນ. ປາທ່ອງໂກແນ່ໆ. ອອກແລ້ວ ຄິດບໍ່ອອກນະ. ຄິດບໍ່ອອກບໍ່ເຂົ້າ. ແມ່ນ ກໍວ່າກໍ ເຈົ້າຢາກໄດ້ຫຍັງ? ເອີ ຫຍັງກໍໄດ້ນະ. ໃຄຢູ່ບໍ່ແດດເນາະ ຜູ້ທາສີນະ. ໜັກຈິງວະ. ຍັງໜັກ. ຫັ້ນແຫຼ້ວ ສະຫວັນນະແຫຼະໜັກ ມັນໃຫຍ່. ຄົນບໍ່ຢາກ. ອໍ ເຊີ ໜຸ່ມໂອຊິໄດ້ຂອງຝາກຈາກປະເທດໄທແບບນີ້ ຊິເປັນຫຍັງໜຸ່ມໂອ? ບໍ່ໃຫ້ລຸ້ນນະ ເຈົ້າຄິດວ່າຊິເປັນຫຍັງ? ຈັກ ລຸ້ນກໍບໍ່ຈັກແນວລຸ້ນ. ບໍ່ຈັກແນວລຸ້ນ. ແມ່ນ ຖ້າເບິ່ງ. ໄຂ່ຂີ້ກ້ຽມ ຂ້ອຍວ່າ. ຂະໜົມໄຂ່ຂີ້ກ້ຽມບໍ່? ເອີ ຖ້າເບິ່ງເອົາ. ເອົາບໍ່ຂະໜົມໄຂ່ຂີ້ກ້ຽມ? ເອົາແຫຼະເນາະ ອຸດສ່າຊື້ມາຝາກເນາະ. ເອົາແລ້ວ. ອີຫຍັງກໍເອົານະ ຄັນແນວມາຊື້ມາຝາກນີ້. ຄັນແນວກິນກໍຊິແບ່ງພໍ່ແພດກິນຢູ່ບໍ່ນີ້? ແບ່ງ ຄັນບ່າວຈ້ອຍບໍ່ແບ່ງ ບ່າວຈ້ອຍເດ້. ເອົາແລ້ວ ບໍ່ຍອມຢາກແບ່ງຂ້ອຍອີກ. ຄັນແນວກິນນີ້ກິນຄົນດຽວກັບພໍ່ແພດໂລດຕິ. ແມ່ນແທ້ແຫຼະ. ເອົາແລ້ວ. ແບ່ງບໍ່ ໂອ້ ລາວຄົນໃຈດີ. ໃຈດີດີ. ຂ້ອຍຮູ້ແລ້ວວ່າເປັນຫຍັງຊະ. ກກ ໃນ ໄຂ່ຂີ້ກ້ຽມ. ກກ ນ ຊື້ ກກ ນ ມາຝາກ. ໄດ້ຢູ່ຫົວເດີ. ໂຫດແທ້ ກກ ນ ເຈົ້າສັ່ງລາວບໍ່? ປັນບ່າວຈ້ອຍນຳໄດ້ໄດ. ຈັບ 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 ຈັບ. ຈະເອົາແບບໃຫຍ່ໆໄດ້ບໍ່? ໄປ ອັນນັ້ນແຫຼະ. ບໍ່ ບໍ່ ຂ້ອຍເວົ້າເຈົ້ານີ້. ເອີ ກກ ນ ນະ. ເອີ. ເທີ ເອົາມານັ່ງຂ້າງນອກກ່ອນ ອັນນີ້ຈັກໜ້ອຍເນາະ. ຄິດເອົາເປັນອີ່ຫຍັງ? ຈັກແຫຼະ. ມີແຕ່ຂ້ອຍນະ. ເສື້ອໂຕນີ້ເຮັດໃສ່ແຕ່ວານນີ້ເດ້. ແມ່ນ. ແຕ່ລະໂຕບໍ່ ມີຈັກໂຕ? ມີ ເບິ່ງແຂນອັນນີ້ມັນມີສອງໂຕ. ເສື້ອນີ້ປົກກະຕິມັນແຂນຍາວເນາະ ແຕ່ວ່າຕັດແຂນອອກ ແບບມາແຕ່ງແຂນເດ້. ເອົາໃຫ້ມັນເຄັ່ງອັນນີ້ເດ້ ມັນເຄັ່ງແລ້ວມັນ ມັນນ້ອຍແລ້ວ. ດຽວມັນຈັ່ງເຢັນຊະດອກ. ເສື້ອແຕ່ງ. ບ່າວຈ້ອຍວ່າອີ່ຫຍັງອັນນີ້? ຂະໜົມໄຂ່ຂີ້ກ້ຽມບໍ່? ຂະໜົມໄຂ່ຂີ້ກ້ຽມ. ຍັງມີຢູ່ບໍ່ສະໄໝນີ້ນະ? ໃຫ້ບ່າວຈ້ອຍຖືມາໃຫ້ ເອົາ ເອົາເຮັດແນວໃດ ເອົາ ເອົາ ຕຶງເບິ່ງອັນນີ້ ຕຶງເບິ່ງ ລຸ້ນ ລຸ້ນ ລຸ້ນ. ເອີ ຕຶງເບິ່ງ ຕຶງໄດ້ໄໝ? ເອີ ເອີ ແລ້ວ ເສື້ອໃໝ່. ເອົາແລ້ວ ແລ້ວໃສ່ກ້ອງເດີ ໃສ່ໄດ້ບໍ່? ຄັກອີ່ຫຼີ. ແອວລະບາດນີ້. ຊ້າງພຸ້ນໃດບາດນີ້ ຊິເອົາລົງແນວໃດ? ໂຕໃຫຍ່ແທ້. ໂຕລະ 150 ກໍໄດ້ພີ່ນ້ອງ. ຂອງຝາກຈາກປະເທດໄທ. ແມ່ນ ນ້ອງໂອໄດ້ຂອງຝາກ ໄປໃສ່ຂ້າງຫຼັງດູຫະ ໄປໃສ່ຂ້າງຫຼັງ. ໄປໃສ່ ໄປໃສ່ກ່ອນ. ໄປໃສ່ໃຫ້ເບິ່ງດູ ໄປປ່ຽນຢູ່ຂ້າງຫຼັງ ໂຕໜຶ່ງ. ເອົາໄມ້ອອກກ່ອນ ເອົາໄມ້ອອກກ່ອນ. ເອົາໄມ້ມັນ ໄປປ່ຽນມາເບິ່ງກ່ອນໂຕໜຶ່ງ. ມາລອງເບິ່ງວ່າຊັ້ນຊະ ບ່າວລາວວ່າລອງເບິ່ງໂຕໜຶ່ງ. ອັນນີ້ກໍເປັນນ້ຳຈິດນ້ຳໃຈຈາກບ່າວລາວເດີພີ່ນ້ອງເດີ ເລັກໆນ້ອຍໆເນາະ. ເນາະ ເພິ່ນ ຊື້ໃຫ້ເດີ ບ່າວລາວບໍ່ເຄີຍຊື້ໃຫ້ຂ້ອຍໄດ້ນີ້. ເອົາແລ້ວ ຫັ້ນ ເຮັດແນວໃດພັນລະຍານ້ອຍໃຈບາດນີ້. ຮະ ເປັນແນວໃດ ຫາດອິງຕິງບໍ່? ບໍ່ ມາຂ້ອຍໄປເກັບໝາກໄມ້ຊ່ອຍເດີ. ໄປເກັບໝາກໄມ້ຊ່ອຍ. ບໍ່ ມື້ອື່ນຍັງບໍ່ວ່າງ. ຍັງບໍ່ວ່າງເກັບນະຕອນນີ້. ມື້ອື່ນບໍ່ວ່າງ. ມື້ວ່າງກ່ອນ ດຽວບ່າວລາວຈັດໃຫ້. ຍັງມີພາລະກິດຢູ່. ຂ້ອຍຍັງເມື່ອຍຢູ່ຕອນນີ້. ລາວວ່າລາວຢາກເຮັດງານ ລາວວ່າຢູ່ຊື່ໆເມື່ອຍ ລາວວ່າ. ເອົາ ຄັນບ່າວຈ່ອຍ ຫຼືພໍ່ລູກແຝດມີວຽກກະ ພໍດີ. ບໍ່ມີແລ້ວ. ໂອ້ ເອົາດຶງໂຕນ້ອງເພິ່ນໄປເຮັດ. ນັ່ງ ນັ່ງ ນັ່ງ. ໂດຍ ໂດຍ ໂດຍ. ອໍ ໄດ້ຊ່າງ ປ່ຽນກັບເຮົາບໍ່ ປ່ຽນກັບພໍ່ແພດບໍ່ນີ້? ບໍ່ໄດ້ ປ່ຽນກັບບ່າວຈ່ອຍແລ້ວບໍ່? ບໍ່ໄດ້ ຄັກຢູ່ແລ້ວ ເສື້ອຜ້າມັນລຽບ. ໃສ່ດີໄດ໋ ແພແບບນີ້ ໃສ່ສະບາຍໂຕ. ມັນແພງໄດ໋ນີ້. ມັນເຢັນ ມັນອັນນັ້ນ ຜ້າແພມອນ ຜ້າດີເດ້. ຄັນຢູ່ລາວນະບໍ່ຮອດ ພວກເສື້ອອັນນັ້ນເດ້. ເສື້ອມັນຫຍຸ້ຍ ມັນອັນນັ້ນເດ້ ມັນເປັນອັນນັ້ນ. ຢູ່ໄທຂ້ອຍບໍ່ໄດ້ຄິດໄດ້ວ່າມັນຊິຮອດ 150 ວ່າ 150 ໂອ້ ໃສ່ແລ້ວຮູ້ຈັກຊັກເນາະ. ໃສ່ແລ້ວຮູ້ຈັກຊັກ. ໃນແຂນ ມັນຊິໃສ່ຈົນແຫຼະ ຈົນເໝັນເຫື່ອເໝັນໄຄມາກອງເອົາຫຍອກໄວ້ ແຟັບກໍມີ ມີເບິດແຫຼະ. ແຟັບກໍມີ ມີແຕ່ຮັກສາເອົາ ແລະ ຄວາມສະອາດເຈົ້າຂອງ. ໃຫຍ່ແລ້ວເດ້ ເປັນບ່າວແລ້ວ ບໍ່ແມ່ນເດັກນ້ອຍ 13 14 25 ປີແລ້ວເດ້ພີ່ນ້ອງ. ຂະໜາດອັນໃນລູກສາວເຂົາກໍຍັງໃຫ້ ແນວໃດມັນຊິສະອາດ ແນວໃດມັນຊິດູດີກໍ 6 ປີ 7 ປີ ໃຫ້ເບິ່ງເອົາເອງໂລດໄດ໋. ເຮົາມັກແນວໃດ ຜູ້ແຊກຜູ້ສາວ ຄັນວ່າໄປຫຼິ້ນແຊກຫຼິ້ນສາວກໍ ຄັນຜູ້ບ່າວນ້ຳບໍ່ອາບ ຜົມບໍ່ຫວີນີ້ ເສື້ອຜ້າບໍ່ຊັກນີ້ ກິ່ນອອກແລ້ວ ເຂົາກໍບໍ່ໄຫວແລ້ວເດ້. ກິ່ນຫອມແຕ່ຍ່າງມາ ຜູ້ກໍບໍ່ໄຫວຄືກັນເດ້ ຜູ້ສາວກໍເນາະ. ເອົາແລ້ວ. ອັນນີ້ນ້ຳຫອມກໍຊື້ໃຫ້ແລ້ວ ໂຄໂລນກໍຊື້ໃຫ້ແລ້ວ ເຮົາກໍໃສ່. ອັນນີ້ 15 16 ເອີ 17 17 ຫຼຸດໄປເນາະ. ເຂົາຢ້ານມັນສູນ ຫຼືວ່າມັນຮອດແລ້ວມັນຕັດບໍ່ ເຄື່ອງໄອໂຟນ. ບໍ່ຮູ້ຄືກັນເດ້. ເຂົາຢ້ານມັນຮອດ ບໍ່ເຄີຍໃຊ້. ມັນຮອດແລ້ວມັນຕັດແລ້ວແຫຼະ ເປັນເພິ່ນຜູ້ອັນນີ້. ໃສ່ເສື້ອນີ້ແລ້ວດູດີຂຶ້ນເນາະ. ດູດີຂຶ້ນ ໃຄກວ່າໃສ່ເສື້ອກ້າມຕົວນັ້ນຢູ່ເດ້. ຢ່າເຊັ່ນແມ່ບໍ່ຈ່ອຍ. ບໍ່ດອກ ນິ່ງຢູ່. ໂອ້ ນິ່ງ. ກໍບໍ່ໄດ້ມີຫຍັງຫຼວງຫຼາຍດອກພີ່ນ້ອງເອີຍເນາະ ກໍເປັນນ້ຳຈິດນ້ຳໃຈຫັ້ນແຫຼະ ຈາກບ່າວລາວ ອັນນີ້ກໍໄດ້ ກໍບໍ່ຈັກຊິ ພູມໃຈຂະໜາດນັ້ນເລີຍ. ພູມໃຈບໍ່? ກອດລາວແດ່ ກອດບ່າວລາວ. ຈາກໃຈບໍ່? ໂອ້ຍ ຢ່າມາກອດນະ ມັນຮ້ອນ. ຫອມແກ້ມລາວນຳ. ຫອມເລີຍ ເບິ່ງດູເຫື່ອໄຫຼໄຂ່ຍ້ອຍຢູ່. ກອດແລ້ວຕ້ອງກອດເດ້ ຄົນດີໃຈເນາະ ຄ່ອຍກອດ ແມ່ນ ໄດ້ຊື້ໃຫ້ຂ້ອຍນີ້ ຂ້ອຍດີໃຈເດ້. ກໍເອົານຳແມ່. ຢ່າໄປແຊວແນວນັ້ນ ຮ້ອນ. ເຫື່ອກຳລັງຍ້ອຍນີ້ຕິ. ແຕ່ຂ້ອຍນັ່ງມື້ເຊົ້ານີ້ກໍຍັງເຫື່ອແຕກອອກຢູ່ນີ້ນະ. ຢ່າເວົ້ານະ ຢູ່ນອກມັນກໍຍັງຮ້ອນເລີຍ. ມັນເອົາ ເຫື່ອໄຫຼຕົວໆໃນຫຼັງ. ກໍແນວໃດຕໍ່ ໃຜມີຄຳຖາມແນວໃດກໍຖາມ ບ່າວຈ່ອຍ. ມີແລ້ວ ເຫັນເສື້ອໃໝ່ກໍດີໃຈຕົວເນາະ. ດີໃຈບໍ່? ບ່າວຈ່ອຍວ່າດີໃຈນຳ ວ່າຊັ້ນ ໄດ້ເສື້ອໃໝ່ ຂອງໄທ. ຂອງໄທອີກ ຂອງຝາກຈາກປະເທດໄທ. ຂອງຝາກຈາກປະເທດໄທ ກໍແມ່ນນັ້ນແຫຼະ ຊື້ມາແຕ່ຝັ່ງໄທເດ້ ຂ້າມນ້ຳຂ້າມໂຂງຜູ້ໄປຊື້. ຂ້າມແມ່ນ້ຳຂອງມາໂລດໄດ໋ນີ້. ປີນຕະຝັ່ງຂຶ້ນມາອີກ. ຊ້າງມັນປີນຂຶ້ນມາໂລດ ກັບກະທິງແດງມັນຊິມາຊົນກັນ. ມັນຮ້ອນໄດ໋ ຢາກຖາມຢູ່ ຢ້ານຊ້າງຮ້າຍ ມັນຮ້ອນເດ້. ຖາມແນວໃດອັນນັ້ນ? ບໍ່ຖາມ ເພິ່ນບໍ່ໃຫ້ຖາມອີກ ມັນຮ້ອນນະ. ໂອ້ ບໍ່ ມັນກໍບໍ່ໄດ້ແດດເດ້ເນາະ ມັນຄືເອົາ ມັນຄືຮ້ອນກໍໄດ້. ຝົນຊິຕົກ. ເອົາແດດກໍບໍ່ແຮງດອກ. ມັນບໍ່ມີລົມເນາະ. ມັນເອົາຝົນ. ບັດທາງບ້ານນັ້ນນະ ບັດຝົນຕົກແຮງ ບ້ານທ່າເຄາະທ່າຂາມ. ມື້ໃດ ມື້ນີ້ບໍ່ຝົນຕົກ? ມື້ວານນີ້ ແຕ່ວ່ານ້ຳຍັງຫົກຢູ່ໄປ. ອໍ ບ້ານເຮົາກໍຕົກຄືກັນນະມື້ວານນີ້ເນາະ. ບັດຢູ່ນິຄົມນີ້ມັນມີຝົນໃດ ບໍ່ມີຈັກເມັດ. ມີຄາສິໂນນີ້ມາບ້ານ. ໃສ ເຊໂນກໍບໍ່ໄດ້ຕົກມື້ວານ. ຕອນເຊົ້າຕອນຄືນ ຕົກໄປບໍ່ຢູ່ເນາະ. ແມ່ນບໍ່? ດຽວຕໍ່ອີກ EP ໜຶ່ງເນາະ ຕຸກເນາະ ຕອນນີ້ນະ ເປັນໜີ້ເຂົາເທົ່າໃດ? ແສນໜຶ່ງ. ແສນໜຶ່ງບໍ່? ເຫຼືອແສນໜຶ່ງແມ່ນບໍ່? ແສນໜຶ່ງຫຼືແສນສິບ? ແສນໜຶ່ງ. ແສນໜຶ່ງເນາະ. ຄິດວ່າເຮີ້ງໄດ້ຊິຄືນເຂົາ? ສິ້ນເດືອນນີ້ລະ. ສິ້ນເດືອນ. ຫຼານຢູ່ທາງນັ້ນນະ. ຮະ? ຫຼານຊິເອົາເງິນມາໃຫ້. ຫຼານຢູ່ໃສ? ໄທ. ຄືຮູ້ຫຼານເຈົ້າເງິນນະ? ເຂົາຊິໃຫ້ເທົ່າໃດນະ? ໃຊ້ໄມ້ບໍ່ລາວນະ ໄປຖິ້ມໄວ້ໃສ? ເອົ້າ. ໜັກເລີຍ ໜັກ. ຫຼານຄົນໃດ ຊິເອົາໄມ້ມາ ຊື້. ຫຼານນີ້ລູກໃຜນີ້? ບໍ່ລາວບໍ່ຮູ້ເດ້ ເປັນອີ່ຫຍັງກັບເຂົາ? ລູກຂອງນ້ອງຂອງພໍ່. ໂອ້ ເຂົາວ່າສິ້ນເດືອນນີ້ເຂົາຊິໂອນເງິນມາໃຫ້. ຄົນດຽວກັນທີ່ລາວໄປຢືມເງິນນະ. ແຕ່ວ່າຄົນດຽວກັນທີ່ວ່າຕອນມັນນ້ອງຕຸກໄປໃສ່ເລືອດໃສ່ຫຍັງນະບໍ່ ທີ່ວ່າຝາກເງິນມາໃຫ້ 2000 ນະບໍ່? ແມ່ນ. ແຕ່ສິ້ນເດືອນຊິຝາກເງິນມາໃຫ້ 500 ເຫັນເຂົາຝາກມາກ່ອນ ເຂົາຝາກເນາະ ພີ່ນ້ອງ. ຖ້າເຂົາບໍ່ຝາກໄດ້ເຮັດຈັ່ງໃດບັດ? ສິ້ນເດືອນນີ້ບໍ່ ຫຼືສິ້ນເດືອນໜ້າ? ສິ້ນເດືອນນີ້ແຫຼະ. ອັນໃດຕ້ອງຖາມໄດ໋. ອີກສອງມື້. ອັນນີ້ວັນທີ 28 ລະ. ມື້ນີ້ວັນ 31 ເດືອນນີ້ 31 ຫຼື 30? 31. ອີກສາມມື້. ອ່ະ ກໍຊິບໍ່ມີຫຍັງເດີພີ່ນ້ອງເດີ ຄລິບນີ້ ບໍ່ມີຫຍັງ ບໍ່ມີຫຍັງອັນນີ້ເດີ. ເອົາແລ້ວ. ບໍ່ມີຫຍັງກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຖ້າເບິ່ງ EP ຕໍ່ໄປຫັ້ນແຫຼະເນາະ. ແຕ່ວ່ານ້ອງຕຸກບໍ່ຢູ່ ຈັກນ້ອງຕຸກໄປໃສ ຈັກຊິໄປເຫິງໄປຕາເຮົາໃດ. ຕາມເດີ. ຖ້າເບິ່ງນຳກັນ EP ຕໍ່ໄປເນາະ ຊິເປັນແນວໃດ ຊິມີຫຍັງກໍດີເນາະ. ອ່ະ ຂອບຄຸນ ຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມ. ເອົາເສື້ອໂຕນັ້ນມາເພິ່ງໃຫ້ອີກແດ່ ເສື້ອໂຕນັ້ນມາເພິ່ງ. ເອົາເສື້ອມາເພິ່ງອີກ. ເອີ ເສື້ອໂຕນັ້ນ ສອງໂຕເດ້ ໃຫ້ມັນ FC ເພິ່ນເຫັນນຳເນາະ. ສີຫຍັງແດ່ຫັ້ນນະ ເປັນລາຍແບບໃດຫັ້ນນະ. ແມ່ນ ເອີ ນັ້ນແຫຼະ ສອງໂຕ ພີ່ນ້ອງເອີຍ. ຄັກໆໆ. ຄັກບໍ່ ບໍ່ຈອຍ? ຄັກອີ່ຫຼີ. ເປັນໄດນີ້. ບໍ່ ຕາມນັ້ນແຫຼະເນາະ. ດຽວພໍລະ. ໂອເຄເດີພີ່ນ້ອງເດີ ຂອບຄຸນ ຂອບຄຸນເນາະ. ຝາກກົດໄລ ກົດແຊ ກົດຕິດຕາມ ບໍ່ມີຫຍັງຫຼາຍນະ. ຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມໃຫ້ກຳລັງໃຈ ແລ້ວກະຄອມເມັນໃຫ້ກຳລັງໃຈຫັ້ນແຫຼະເນາະ ໃຫ້ການຊ່ວຍເຫຼືອ ແລ້ວກະສະໜັບສະໜູນ ຊັບພອດທຸກສິ່ງທຸກຢ່າງນະພີ່ນ້ອງເນາະ. ຈົນເຮືອນນ້ອງເພິ່ນໄດ້ສ່ຳນີ້ ແລ້ວກະຈົນຊິແລ້ວພຸ້ນແຫຼະເນາະ. ກໍຖ້າເບິ່ງຖ້າຊົມນຳກັນ ຖ້າເບິ່ງຖ້າຊົມນຳກັນນັ້ນແຫຼະເນາະ. ໃຫ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເບິດທຸກຜູ້ທຸກຄົນນັ້ນແຫຼະເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍເດີ ຢ່າເຈັບຢ່າຈົນພີ່ນ້ອງເອີຍເນາະ. ອ່ະ ສະບາຍດີ ສະບາຍດີ. ສະບາຍດີ. ເຄື່ອງຮ້ອນວຶ່ນໆຢູ່. ຮ້ອນຫັ້ນແຫຼະ ຈັບ ຮ້ອນຕາຍແທ້ອັນນີ້. ຮ້ອນບໍ່? ຮ້ອນຊື່ໆກໍບໍ່ໄດ້ເນາະ ຮ້ອນຕາຍແທ້. ຮ້ອນຕາຍຢູ່ແລ້ວ ຮ້ອນຊື່ໆບໍ່ໄດ້ເດ້. ວ້າວ ຈອຍ. ເອົາແລ້ວ. ເອົ້າ.